ນີ້ສັນຕິມາຮອດຈົນໄດ້ຈົນເຖິງເນາະ, ຕອນນີ້ຢູ່ທີ່ໃຕ້ສຸດຂອງ ສປປ ລາວເນາະ. ສັນຕິຢູ່ຕໍ່ໜ້າເລີຍ, ຕໍ່ໜ້າຂອງດ່ານສາກົນໜອງນົກຂຽນເນາະ, ເປັນດ່ານທີ່ຈະເຂົ້າສູ່ປະເທດກຳປູເຈຍ. ແລ້ວກະມາຮອດຈຸດນີ້ ນະ ຕອນນີ້ເວລາ 9 ໂມງຂອງວັນທີ 11 ເດືອນ 9 2019 ເນາະ. ເປັນມື້ທີ່ສັນຕິຕັ້ງຄວາມຫວັງວ່າຢາກມາຮອດຈຸດນີ້ໃຫ້ໄດ້, ກໍໄດ້ເຮັດຈົນໄດ້ເນາະ. ລົດຈັກເວບ 100 ຄັນນີ້ ມັນເຄີຍໄປແຕ່ເໜືອສຸດ, ໄປຕາເວັນອອກ, ໄປຕາເວັນຕົກຂອງລາວ, ແຕ່ມື້ນີ້ມັນໄດ້ພາຂ້ອຍມາຮອດໃຕ້ສຸດຂອງ ສປປ ລາວ ຈົນໄດ້. ຕ້ອງບອກວ່ານີ້ຄືສຸດຍອດຂອງການເດີນທາງເນາະ, ຄູ່ຮ່ວມເດີນທາງທີ່ຮ່ວມສຸກຮ່ວມທຸກກັນມາຕະຫຼອດ. ກໍຕ້ອງບອກວ່າທົ່ວປະເທດລາວເນາະ ກະໄປດ້ວຍລົດຈັກຄັນນີ້ ທົ່ວທຸກແຂວງທົ່ວປະເທດລາວ. ຕ້ອງບອກວ່າແຕ່ລະແຂວງນັ້ນຈະມີຄວາມງົດງາມເອກະລັກທີ່ແຕກຕ່າງກັນໄປເນາະ.